ສະບາຍດີເນາະ, ອັນນີ້ແມ່ນພະສຸວັນນະ ສີຄຳມົນຕີ. ຊື່ຈັ່ງໃດລະ? ອັນນີ້ແມ່ນຄູຄຳເນາະ ຂະແໜງແຕ້ມ. ເຈົ້າຊື່ຈັ່ງໃດ? ເວົ້າແນວໃດລະ? ແນະນຳ ເລື່ອງລຸງເສົາຂ້ອຍ. ຊື່ທອງສະໝຸດ ຢູ່ສາຍແຕ້ມວິຈິດສິນ ປີ 2 ເນາະ. ເຈົ້າຮູ້ສຶກແນວໃດໃນການ ເວລາແຕ້ມຮູບ? ຮູ້ສຶກວ່າມີຄົນເກັ່ງຫຼາຍຄົນເນາະໃນຫ້ອງເນາະ, ແຕ່ວ່າຈຳນວນໜ້ອຍ ກະແຕ່ລະຄົນນີ້ກະແຕ້ມຮູບງາມໝົດ. ໂດຍ ຮູ້ສຶກວ່າໃນການແຕ້ມນີ້ມີຄວາມສຸກບໍ່ ໃນເວລາແຕ້ມເນາະ? ໂດຍ ມີຄວາມສຸກຢູ່ ມ່ວນ ເມື່ອຍນຳ ເມື່ອຍນຳ. ບໍ່ຄິດຢາກຍ້າຍສາຍອື່ນແລ້ວບໍ່? ບໍ່ ບໍ່ ສາຍແຕ້ມແຫຼະ. ສະບາຍດີ. ສະບາຍດີ. ເຈົ້າຊື່ຈັ່ງໃດລະ? ລັດຕິກອນ ອິນທະວົງ ຊື່ຫຼິ້ນຊື່ເປີ້ນ. ແລ້ວເຈົ້າຮຽນຂະແໜງໃດນີ້? ຂະແໜງກິດຈະກຳ ເອີຍ ຍາດຊາຍ ຂະແໜງຈິດຕະກຳ. ເອົາມາເບິ່ງຮູບໃນການແຕ້ມເນາະ. ເປັນມາແຕ້ມຮູບຫຍັງນີ້? ແຕ້ມຮູບຫຍັງເນາະ? ກີຕົງ ເພັດລະພັນ. ຄວາມເປັນໄດ້ໃນການ ໂອ້ ຂ້ອຍກະມັກຫຼາຍເນາະ ໃນສາຍນີ້ເນາະ. ເຂົ້າຫ້ອງນ້ຳຂ້ອຍຍັງເອົາປຶ້ມເຂົ້າໄປແຕ້ມຮູບ ຄິດເອົາ. ເຂີນ. ພອນ ດວງບັນດາ ມາເບິ່ງໝູ່ແຕ້ມຮູບຢູ່ໃນຫ້ອງ.